ກາບສະບາຍດີພີ່ນ້ອງໝູ່ໝາຍເບິດສູ່ຜູ້ສູ່ຄົນ. ມື້ນີ້ກໍຈະພານ້ອງສາວກັບຫຼານເນາະ ຈະພາໄປເກັບໝາກສາລີກັບໝາກແຕງເນາະ ຢູ່ໄຮ່ເນາະ ແລະກະມີຜັກສວນຫຼາຍອື່ນໆ ແລະຊິເກັບມາເຮັດກິນເນາະ ຢູ່ໄຮ່ເນາະ. ຈະພາສາມຄົນໄປເນາະ. ບາຍບາຍ ໄປເບິ່ງຮັບຊົມ ແລະ ເສັ້ນທາງມີແຕ່ຫຍ້າຫຼາຍ. ໂອ້ ປ້າ ກ້ວຍຄືສຸກເນາະ ເຮົາເຫັນ ປ້າ ຊິໄດ້ເກັບກິນແລ້ວນີ້. ນີ້ ມັນສຸກແລ້ວ ເປັນກ້ວຍ. ໂອ້ ນີ້ວ່າເກັບໄດ້ກິນວ່າ. ເບິ່ງ ນີ້ ນ້ອງສາວນະ ພາເກັບ. ນີ້ ລອງກິນເບິ່ງ ນ້ອງສາວ. ນີ້ ເຮົາກ້ວຍນີ້ ຂ້ອຍຢາກໄດ້ກິນ. ແຊບບໍ່? ແຊບ. ໂອ້ ແບ່ງໃຫ້ຫຼານຕິ ເກັບໃຫ້ຫຼານໄວ້. ໂອ້ ນີ້ ຢາກໃຫ້ແຫຼະ ມັນຂີ້ຄ້ານຍ່າງ ນີ້ ຍ່າງບໍ່ໄຫວ. ຄ່ອຍໆເດີຫຼານ ຈັກໜ້ອຍລົ້ມ. ໂອ້ ປ້າ ຜັກເດື່ອຄືໄດ້ແທ້ນີ້ ມັນສຸກ ພີ່ນ້ອງ. ພຸ້ນ ນີ້ ຜັກເດື່ອມັນສຸກເລີຍ ນີ້ ນີ້ ເປັນຕາກິນແລ້ວນີ້. ຖ້າກິນ ນີ້ ເບິ່ງນີ້ ຫາ ຖ້າກິນ ນ້ອງສາວຂຶ້ນເກັບກິນເລີຍນີ້. ປ້າ ຄວາມຢາກແຮງແລ້ວນີ້ ຫາ ວ້າ ແຊບ ໂອ້ ແຊບ ນີ້ ແຊບມັນ ຢູ່ໃນກ່ອນ ນີ້ ພີ່ນ້ອງ ເບິ່ງ ນີ້ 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 ບ່ອນພັກກິນເຂົ້ານີ້ ຈະເປັນໝາກແຕງເນາະ ນີ້ ນີ້ ເບິ່ງ ນີ້ ເຮົາໝາກແຕງ ໂອ້ ປ້ານ ໝາກແຕງ. ອໍ ພີ່ນ້ອງ ນີ້ ໜ່ວຍໃຫຍ່ ແຕງ ກິນໝາກແຕງ ປ້ານ. ໃຫຍ່ ໝາກສາລີນີ້ເທື່ອ ນີ້ ໂອ້ ອັນນີ້ເປັນຜັກກາດເນາະ ນີ້ ໂຄດງາມພີ່ນ້ອງ ນີ້. ຜັກເກັບໄວ້ແລ້ວ ເອົາໄປກ່ອນພີ່ນ້ອງ ຊິເຮັດແຕງກິນນະ. ເປັນຈັ່ງໃດ? ມາເດີພີ່ນ້ອງ ກິນເຂົ້ານີ້ ກິນເຂົ້າ ເຂົ້າທ່ຽງ. ເປັນຕາແຊບ ຕຳໝາກແຕງ.